ສະບາຍດີທຸກຄົນ, ພົບເຈີກັນທີ່ຕະຫຼາດບ້ານເດື່ອເນາະ. ມື້ນີ້ພາກັນໄດ້ໄປຕັກເຂົ້າຢູ່ທີ່ໜອງບົວລຳພູເນາະ, ແລ້ວກໍເລີຍແວະຕະຫຼາດປ່າຈັກໜ້ອຍຊັ້ນເນາະນະ. ຫຼາຍຢ່າງ ມາຫາຊື້ໝູປ່າຫັ້ນນະ ສະໝຸນໄພ ຮາກໄມ້ ຮາກຢາ ໂອ້ ໝາກຂາມຫວານ ອີ່ຫຍັງມີເບິດ ຫຼາຍໆຢ່າງ. ໄດ້ແລ້ວ ໝູປ່າ ຊຸດໜຶ່ງ ຊຸດລະ 150 ເນາະ, ກິນໄດ້ທັງຄອບຄົວ ຊື້ຊຸດໜຶ່ງ. ໜັງຄວາຍເອົາມາແຕ່ລາວກໍມີ ອີ່ປູກໍມີນະ ປູໃຫຍ່ ໂອ້ໂຫ ຕັກກະຕົງ ຕັກກະແຕນ ໝາກກອກ ຜູ້ໃດເວົ້າຍາກ ເອົາໝາກກອກໄປ. ນີ້ເດ ນ້ຳເຜິ້ງ ອ້າຍບໍ່ຊື້ບໍ່? ບໍ່ຢາກກິນຕິ? ເບິ່ງລະ ນ້ຳເຜິ້ງ ນ້ຳເຜິ້ງສົດໆ ພຸ້ນນະ. ປາດ 100 ກໍມີນີ້ 100 100 ໂອ້ ເອົາ ບໍ່ ພໍແລ້ວ. ໄປ ເມືອເຮົາ ນ້ອງງົວນ້ອງຄວາຍນະ ໜູ ໜູກໍມີ ໂອ້ ຫຼາຍຢ່າງຫຼາຍແນວ. ບາດມາແລ້ວຫາເລືອກເອົາ. ອ້າຍວ່າຊິຊື້ໝາກຫຸ່ງ ໝາກຫຸ່ງສຸກ ພຸ້ນ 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 ໝາກຫຸ່ງ ໄປຊື້ໝາກຫຸ່ງ ຈ້າ ນະ ເລືອກເອົາ. ຫັ້ນນະ ເອົາແບບນັ້ນບໍ່? ເອົາແບບໃດກໍໄດ້ ຜູ້ຊິກິນແໝ. ນີ້ຄັບ ແມ່ນຈ້າ ເອົານັ້ນລະຈ້າ. ເອົາສອງໜ່ວຍບໍ່? ພ້ອມກິນອັນນັ້ນລະ. ໂອ້ ພໍດີ ແມ່ນ ໂລເຄິ່ງ 80 ບາດ. ສະແກນຄັບ ນີ້ 80 ບາດ ໜ່ວຍລະ 40. ຫາຊື້ຍາກເດ້ລະ. ແມ່ນຈ້າ ປະ ໂອເຄ ນີ້ໜັງ ບໍ່ມີ ອ້າຍຊິກິນອີ່ຫຍັງ? ບໍ່ກິນແລ້ວ. ນີ້ໜັງຄວາຍມາແຕ່ລາວ. ນີ້ຢາກກິນທຸລຽນເນຍ ອັນນີ້ພູມັນຈັ່ງຫຼາຍ ທຸລຽນ. ມັນເຜືອກ ມີມັນມີເຜືອກ ໃຫ້ກິນມັນບໍ່ເອົາ ມັກເຜືອກ. ປະ ໂອ້ຍ ຍ່າງເລາະທຸກຊອກທຸກຊອຍ ອາຫານຂອງ ອາຫານຫວານຄາວ. ອັນນີ້ຂະມິນແກງເນາະເດີ ອັນນັ້ນຂະມິນສົດກິນ. ຈ້າ. ໂອ້ຍ ໝາກເຟືອງ ໂອ້ ສຸດອັນນີ້ ໂອ້ ລະເຖົ້າ ຊື້ເຖົ້າບໍ່? ໄປລອດໄປເຖົ້າໄປ ຫອຍເດື່ອພຸ້ນ ໄປຫຼິ້ນຜູ້ດຽວກໍໄດ້. ປະ ຟ້າວເມືອ ຕອນນີ້ກໍທ່ຽງແລ້ວທຸກຄົນ ທ່ຽງເທົ່າໃດນີ້? ໂອ້ຍ ອີກນາທີໜຶ່ງຊິທ່ຽງ. ບ່າວກຸ້ງໄດ້ຂອງມັກ ແນວຄ້າຍໆກັນຫຼາຍຢ່າງ. ເອົ້າ ກໍຕ້ອງເປັນຈັ່ງຊັ້ນລະເນາະ ຈັ່ງຊິຫຼາຍ. ບ່າວກຸ້ງກິນແຕ່ໝາກຫຸ່ງ ສາວລາວຊິກິນໝູປ່າ ໄດ້ຄົນລະຢ່າງ. ຜູ້ມັກໝາກຫຸ່ງກໍກິນໝາກຫຸ່ງ ຜູ້ມັກໝູປ່າກໍກິນໝູປ່າ. ມື້ນີ້ວັນທີ 12 ເດີ ວັນທີ 12 ມົກກະລາຄົມ. ໃສ ອ້າຍວ່າຊິໄປທາງພຸ້ນ. ໂອ້ ລົດຈອດໝ່ອງກາງ ຊິໄກໂພດຈັ່ງໃດ. ບໍ່ຍ່າງໄປນາ ມາຫຼັງກໍວ່າຫາອ້ວນວ່າຊັ້ນ. ມັນຄືຊິເປັນໂລກ ປາກກະເຫຼືອງ ຕາກະເຫຼືອງ ປາກວ່າແມ່ນປາກນົກແກ້ວ. ໄດໂນເສົາພັນອີ່ຫຍັງນີ້ ກິນເນື້ອຫຼືກິນພືດ? ຮະ? ຫຍັງແຫຼະ? ຖາມມັນດູ ມັນກິນເນື້ອຫຼືກິນພືດນີ້ ມັນຄືອ້ວນແທ້? ບໍ່ໄດ້ກິນຫຍັງເລີຍ. ມັນກິນຫຍັງ? ຕາມາເປັນ ລົດກູເຕຍ ຍ່າງຕາມລົດເດີ. ຫັ້ນນະ. ຮ້ານຄ້າຫຍັງກໍ ຮ້ານຄ້າຊຸມຊົນຫ້ວຍເດື່ອ ແມ່ນບໍ່? ນັ້ນລະ ໄປໆ ກະຮ້ານນັ້ນລະ ຮ້ານຄ້າຊຸມຊົນຫ້ວຍເດື່ອ ບໍ່ແມ່ນຮ້ານ. ໄປຂຶ້ນລົດ ນ້ຳແຂງກໍບໍ່ມີ ບາດນີ້ຊິເນົ່າກ່ອນ. ໄປ ໄປ ຢ່າຖຽງ ມື້ນີ້ຄັນບໍ່ໄດ້ສອງທ່ຽວບໍ່ໃຫ້ເມືອ. ໂອ້ຍ ໃຫ້ເອົາໂລດສອງທ່ຽວ ບ່າຍໂມງ. ໄປທຸກຄົນ ເດີນທາງກັບສາງ ແຕ່ອອກບ້ານກໍ 6 ໂມງເນາະ ອອກບ້ານກໍ 6 ໂມງ ໄປຮອດພຸ້ນກະຈັກໂມງເຮົາຮອດ? ໜາວຍາມນີ້ ປຸກຕັ້ງແຕ່ຕີ 4 ບໍ່ຢາກລຸກ ຊິໄປ 6 ໂມງ ໜາວ ອາກາດໜາວແລ້ວ. ໄອ້ຕົວມັນ ສົ່ງກິນລົງຈັກໜ້ອຍ ອຸ່ນ ອຸ່ນຈັກໜ້ອຍ ຂອງຊ່ວງສອງສາມມື້ຊັ້ນ. ເປັນໜາວຄັກ ເປັນຫວັດ. ໄປ ບາດນີ້ເມືອອຸດອນທານີ. ນີ້ ໂອ້ ຢູ່ນີ້ກະໄດໂນເສົາຄືກັນ. ມັນບໍ່ໄດ້ໄປໜ້າມາຫຼັງ ຂໍຄືຍາວແທ້. ຮະ ໄດໂນເສົາເປດ ສາຍພັນຢືນຕົວນີ້ ບໍ່ມີດອກ. ເອີ ແມ່ນ ມາຖາມວ່າກິນເນື້ອບໍ່ນີ້ ໃຫ້ກິນພືດນີ້ ບໍ່ກິນຫຍັງ ສາຍຢືນຢ່າງດຽວ ຢ່າງດຽວ ສາຍພັນຢືນ. ເອີ. ທຸກຄົນ ຕອນນີ້ກະເດີນທາງມາຮອດເຮືອນແລ້ວເປັນທີ່ລຽບຮ້ອຍ ໄດ້ທ່ຽວດຽວເນາະ ໄດ້ງານທ່ຽວດຽວ ແລ້ວກະໄດ້ເຂົ້າບ້ານ. ບໍ່ຮູ້ວ່າມື້ອື່ນຊິໄດ້ໄປອີກບໍ່ ໜ້າຈະບໍ່ມີງານ ໜ້າຈະໄດ້ຢຸດ ຫຼືຈັ່ງໃດເນາະ. ມາເກັບໝາກກອກ ເກັບໝາກກອກມານຳທາງ ຫຼາຍໆ ທຸກຄົນ ຕົກໃໝ່ໆ ໝາດໆ ຫັ້ນນະ ເກັບໄວ້ໃສ່ຕຳບັກຫຸ່ງ ໃສ່ກ້ອຍກຸ້ງເນາະ. ມີແຕ່ໜ່ວຍງາມໆ. ມາຈ້າ ນີ້ ໝູປ່າ ມື້ນີ້ໄດ້ເມນູໝູປ່າ ແລ້ວກະຕຳບັກຫຸ່ງເນາະ. ໝູປ່າເປັນເມນູທີ່ແມ່ຍ່າຢາກກິນແຮງວ່າຊັ້ນເນາະ ສັ່ງແຕ່ດົນ ວ່າຄັນໄດ້ຜ່ານໄປທາງໜອງບົວ ຊື້ໝູປ່າມາຜັດສູ່ກິນແດ່ເດີວ່າຊັ້ນ. ບໍ່ໄດ້ມີໂອກາດໄປຈັກເທື່ອ ມື້ນີ້ມີໂອກາດກໍເລີຍໄດ້ໄປຊື້ເນາະ. ແວະຕະຫຼາດຫ້ວຍເດື່ອ ໄດ້ມານີ້ຊຸດໜຶ່ງ ຊຸດລະ 150 ບາດເນາະ. ຊິຜັດກິນມື້ນີ້ແຫຼະ ແລ້ວກະຕຳບັກຫຸ່ງ ແລ້ວກະໄຂ່ຈຽວ ຊ່ຳນີ້ໄດ້ສາມເມນູ. ດຽວຊິທຳການຫັນເນາະ ຊອຍໝູກ່ອນເດີທຸກຄົນ ຊອຍໝູປ່າກ່ອນ ຈັດໄວ້ ໜຶ້ງເຂົ້າສຸກແລ້ວກະຊິໄດ້ຜັດກິນເລີຍເນາະ ເພາະວ່າບໍ່ໄດ້ກິນເຂົ້າທ່ຽງ. ມາທຸກຄົນ ຕອນນີ້ກະແລ້ວເສັດເປັນທີ່ລຽບຮ້ອຍ ຜັດເຜັດໝູປ່າ ຕຳບັກຫຸ່ງ ແລ້ວກະທອດໄຂ່ໃສ່ຜັກຫອມ ກິນກັບເຂົ້າເຈົ້າ. ມື້ນີ້ເປັນຄົນໄທເນາະ ມາ ກຳລັງຊິຫາພາເຂົ້າກິນ ກັບປູ່ກັບຍ່າ. ໝູປ່ານີ້ກໍຊື້ມາແຕ່ຕະຫຼາດພູເດື່ອ. ລືມວ່າຫ້ວຍເດື່ອ ເວົ້າຢູ່ວ່າຫ້ວຍເດື່ອ ບັດໄປຖ່າຍເພິ່ນວ່າບ້ານເດື່ອ. ເອົາ ທ່ຽວຜ່ານຢູ່ປະຈຳ ບໍ່ຈື່ ອາຫານໂປດ ດົນໆເທື່ອໜຶ່ງຊິໄດ້ກິນ. ອັນນີ້ເປັນມື້ແລກຂອງປີ 69 ໄດ້ກິນ. ມາທຸກຄົນ ຕອນນີ້ກະ 1 ທຸ່ມພໍດີ ນັ້ນ ຫຼາຍຢ່າງຫຼາຍແນວ. ທຸກຄົນ ດຽວສາວລາວຂໍຕົວລາທຸກຄົນໄປກ່ອນເດີ ຂໍຕົວກິນເຂົ້າແລງກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.